າຍຸຈັກປີແລ້ວ? 14 ປີ. ຈະຢູ່ກັບໃຜນາງຢູ່ເຮືອນນີ້? ດຽວ. ຢູ່ຄົນດຽວ. ໂອ້ ບັດນັ້ນ ຂໍໂທດເດີ ພໍ່ແມ່ເຈົ້າເດ້ສະ? ແມ່ຢູ່ໄທ. ພໍ່ແມ່ຢູ່ໄທ. ໂດຍ ຕິດຕໍ່ບໍ່ໄດ້. ຕິດຕໍ່ບໍ່ໄດ້. ຄືພໍ່ແມ່ນີ້ກໍຍັງເບິດບໍ່? ແຕ່ແມ່ເຖົ້າພໍ່ເຖົ້າຕາຍແລ້ວ. ໂອ້ ພໍ່ເຖົ້າແມ່ເຖົ້າຫາຕາຍແລ້ວ. ແຕ່ກີ້ຫາເຈົ້າຢູ່ນຳໃຜສະ? ແມ່ເຖົ້າ. ຢູ່ນຳແມ່ເຖົ້າ. ເບິ່ງພີ່ນ້ອງເນາະ ຂໍອະນຸຍາດເດີລະເດີ. ໂອ້ ເພິ່ນຍັງບໍ່ໄດ້ມີຫຍັງເລີຍບໍ່ນີ້? ເບິ່ງ ເຂົ້ານ້ຳເຈົ້າກິນຢູ່ໃສສະ? ກິນໝີ່. ມື້ນີ້ຫາກິນໝີ່. ໂດຍ ແຕ່ມັນບໍ່ຢາກກິນ. ເບິ່ງແປັບໜຶ່ງພີ່ນ້ອງເນາະ ຂໍອະນຸຍາດເດີ. ນອນຢູ່ນີ້ເລີຍ. ໂດຍ ເສື່ອ ມີເສື່ອອັນໜຶ່ງບໍ່? ເສື່ອກັບຜ້າຫົ່ມອັນດຽວ. ໂອ້ຍ ພີ່ນ້ອງເອີຍ ເບິ່ງເດີ ເຂົ້າກໍຍັງບໍ່ໄດ້ກິນເລີຍມື້ນີ້. ມັນບໍ່ຢາກ. ໂອ້ ກິນແລ້ວຮາກອອກວ່າ. ບໍ່ແມ່ນຈະເປັນໄຂ້ເປັນຫຍັງບໍ່? ບໍ່ໄດ້ເປັນເມື່ອຍໆບໍ່ຊັ້ນນີ້? ມັນເມື່ອຍ ເມື່ອຍເບິດມື້ເລີຍ. ເມື່ອຍເບິດມື້ເລີຍ. ໂອ້ ເປັນໃນກະຕົນກະໂຕນີ້ບໍ່? ບໍ່ໄດ້ເຈັບຫົວຫຍັງບໍ່ຊະ? ເວລາຍ່າງຢາກລົ້ມ. ຍ່າງແລ້ວຢາກລົ້ມ. ສະແດງວ່າເບິ່ງຄືຊິບໍ່ສະບາຍຊັ້ນ. ບາງເທື່ອກໍບໍ່ໄດ້ເຮັດ. ເອົ້າ ຈັກມື້ໜຶ່ງອະ ເຈົ້າກິນເຂົ້າຈັກຄາບ? ບໍ່ໄດ້ກິນສາມມື້ແລ້ວ. ບໍ່ໄດ້ກິນເຂົ້າສາມມື້? ມັນບໍ່ຢາກ. ອໍ ກິນຫຍັງຊະ? ບໍ່ໄດ້ກິນຫຍັງ. ບໍ່ໄດ້ກິນຫຍັງເລີຍ. ໂທ້ ພີ່ນ້ອງເນາະ. ມາ ໂອ້ ວ່າມາຫາເຊົ້າແທ້. ໂດຍ ຫາກໍມາຮອດຫວ່າງໜຶ່ງນີ້ ນີ້ກະ ໂດຍ ມາທາງໃດອ້າຍ? ສະບາຍດີເດີ. ສະບາຍດີ. ໂດຍ ທາງມາຫາຜູ້ສາວບໍ່? ມາຢ້ຽມເບິ່ງເພິ່ນນີ້ແຫຼະ ຄືເຫັນໃນຊ່ອງຂອງອ້າຍຫັ້ນແຫຼະ ຄືວ່າຢູ່ຜູ້ດຽວວ່າ. ຢູ່ຜູ້ດຽວດີນະເນາະ. ມາ ມາ ມາ. ອ້າວ ພີ່ນ້ອງເນາະ ເປີດພາບຂຶ້ນມາ ມື້ນີ້ກໍຊິແປກຫູແປກຕາແດ່ພີ່ນ້ອງເນາະ. ກໍໄດ້ເດີນທາງເຂົ້າມາທາງບ້ານທາງເຮືອນຫຼັງໜຶ່ງພີ່ນ້ອງເນາະ. ຈັກບ້ານຫຍັງພີ່ນ້ອງເນາະ ນ້ອງບັດໄຊກໍບໍ່ຮູ້ພີ່ນ້ອງເອີຍ. ພໍດີວ່ານ້ອງບັດໄຊກໍເຫັນແຕ່ທາງໃນຄລິບເນາະ ໃນຄລິບ ຄືວ່າໃນຊ່ອງຂອງບ່າວລີ ຄືວ່າຊ່ອງລຸງເຮີມພີ່ນ້ອງເນາະ ເຫັນເຂົາມາຖ່າຍພີ່ນ້ອງເອີຍ. ຄືວ່າຄອບຄົວໜຶ່ງພີ່ນ້ອງເນາະ ເພາະວ່າທາງອັນນ້ອງເພິ່ນຢູ່ຜູ້ດຽວວ່າຊັ້ນຊະພີ່ນ້ອງເນາະ. ນ້ອງບັດໄຊກໍເບິ່ງຄ່າວໆ ຂໍ້ມູນຄ່າວໆ ໃນຄລິບຂອງອ້າຍໆເພິ່ນນັ້ນແຫຼະພີ່ນ້ອງເນາະ ກໍຍັງບໍ່ຮູ້ທີ່ໄປທີ່ມາວ່າເປັນຈັ່ງໃດພີ່ນ້ອງເອີຍເນາະ. ເອົາ ກ່ອນອື່ນເບິດ ຄັບ ທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າຢູ່ທາງຕ່າງປະເທດພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ໂດຍ ພີ່ນ້ອງເອີຍ ມາພົບມາພໍ້ກັນອີກວັນນີ້ ກະທາງນ້ອງພັດໄຊກະໄດ້ເດີນທາງເຂົ້າມາຫານ້ອງເພິ່ນພີ່ນ້ອງເນາະ. ກະຍັງບໍ່ຮູ້ຊື່ສຽງລຽງນາມເພິ່ນດອກພີ່ນ້ອງເອີຍ. ດຽວນ້ອງພັດໄຊກະຊິພາພີ່ນ້ອງເຂົ້າໄປຫາທາງນ້ອງເພິ່ນວ່າຢູ່ເຮືອນຢູ່ບໍ່ພີ່ນ້ອງ ເພາະວ່າບໍ່ຢູ່ເນາະ. ມື້ນີ້ກະເຂົ້າມາຜູ້ດຽວຄືເກົ່າພີ່ນ້ອງເນາະ. ຂີ່ລົດຈັກເຂົ້າມາ ໂອ້ ພີ່ນ້ອງເອີຍເນາະ. ເບິ່ງສະພາບເຮືອນຊານເພິ່ນກໍໄດ້ ພີ່ນ້ອງເນາະ. ເບິ່ງເສົາກໍຈົນ ຂໍໂທດນຳ ແຮ່ງຊິຫັກພຸ້ນແຫຼະອັນນີ້. ໂອ້ ປາໂທ້ ເສົານີ້ຈົນກຸດແຫຼະພີ່ນ້ອງເອີຍ. ໂອ້ ເພິ່ນຕໍ່ເອົາຄ້ຳເອົາຊະໄດ໋ນີ້ເນາະ. ໂອ້ ນີ້ລະໃບເຕີຍ ຂຶ້ນໄດ້ຢູ່ບໍ່ນີ້ນາງ? ເດີ ບ່າວຂໍອະນຸຍາດຂຶ້ນເດີ. ອໍ ເຮືອນເພິ່ນກໍຈົນເຊພີ່ນ້ອງເນາະ ເຫັນແຕ່ໃນຄລິບພີ່ນ້ອງເອີຍ. ປາໂທ້ ເຮືອນຊານເພິ່ນກໍໄດ້ພີ່ນ້ອງເນາະ ຫັກເບິດເລີຍ. ສະບາຍດີເດີຫຼາເດີ. ໃຫ້ໝອກມານັ່ງນອກພີ້ດູ ອັດເຂົ້າກໍໄດ້ຕູ້. ອັດເຂົ້າກ່ອນ. ເຈົ້າຊື່ແນວໃດລະ? ໃບເຕີຍ. ໃບເຕີຍ. ອາຍຸຈັກປີແລ້ວ? 14 ປີ. ຈະຢູ່ກັບໃຜນາງຢູ່ເຮືອນນີ້? ຄົນດຽວ. ຢູ່ຄົນດຽວ. ໂອ້ ບັດນັ້ນ ຂໍໂທດເດີ ພໍ່ແມ່ເຈົ້າເດ້ສະ? ແມ່ຢູ່ໄທ. ພໍ່ແມ່ຢູ່ໄທ. ໂດຍ ຕິດຕໍ່ບໍ່ໄດ້. ຕິດຕໍ່ບໍ່ໄດ້. ຄືພໍ່ແມ່ນີ້ກໍຍັງເບິດບໍ່? ແຕ່ແມ່ເຖົ້າພໍ່ເຖົ້າຕາຍແລ້ວ. ໂອ້ ພໍ່ເຖົ້າແມ່ເຖົ້າຫາຕາຍແລ້ວ. ແຕ່ກີ້ຫາເຈົ້າຢູ່ນຳໃຜສະ? ແມ່ເຖົ້າ. ຢູ່ນຳແມ່ເຖົ້າ. ແມ່ເຖົ້າເພິ່ນເສຍແຕ່ດົນແລ້ວບໍ່? ເສຍແຕ່ດົນແລ້ວ. ຈື່ໄດ້ບໍ່ປະມານຈັກປີ? ບໍ່ຈື່. ນີ້ພີ່ນ້ອງ ຕັ້ງກ້ອງກ່ອນແປັບໜຶ່ງ. ຄືເຮືອນນີ້ເປັນເຮືອນໃຜສະ ເຮືອນນີ້? ເປັນເຮືອນແມ່ເຖົ້າຕຸ້ຍ. ເຮືອນແມ່ເຖົ້າ. ໂອ້ ແຕ່ກີ້ເຂົາເຈົ້າຢູ່ນີ້ກັບແມ່ເຖົ້າບໍ່? ໂອ້ ແລ້ວບັດນີ້ພໍ່ເຖົ້າ ແມ່ເພິ່ນເສຍແລ້ວ ເຈົ້າຢູ່ນີ້ເລີຍບໍ່ ແຕ່ເພິ່ນເສຍກະ? ເພິ່ນເສຍຫັ້ນໄປຢູ່ນຳຄົນອື່ນ. ຢູ່ກັບໃຜເກາະ? ຄົນອື່ນ. ຢູ່ກັບຄົນອື່ນ. ຢູ່ກັບຄົນອື່ນດົນເຕີບບໍ່? ໂດຍ. ອໍ ຄືວ່າໄດ້ຍິນວ່າຕັ້ງແຕ່ແມ່ເຖົ້າເສຍແລ້ວ ເຈົ້າໄປຢູ່ສູນບໍ່? ຢູ່ສູນອັນເດັກກຳພ້າບໍ່? ສູນໂຕເຂົາຮັບລ້ຽງຄົນ. ສູນຮັບລ້ຽງຄົນ ກໍສູນເດັກກຳພ້າຫັ້ນແຫຼະ ເວົ້າງ່າຍໆ ພີ່ນ້ອງເນາະ. ໄປຢູ່ພຸ້ນດົນເຕີບ ປະມານຈັກເດືອນ ຈັກປີ ຈື່ໄດ້ບໍ່ນະ? ປີດຽວ. ປີໜຶ່ງ. ໂອ້ ຢູ່ໄດ້ປີໜຶ່ງ. ແລະເປັນຫຍັງສາຈັ່ງອອກມາແຕ່ສູນ? ເຈົ້າຢາກອອກມາເອງບໍ່ ຄືວ່າແນວໃດ? ອອກມາເອງ. ອອກມາເອງ. ເຈົ້າໄປອັນຢູ່ສູນນະ ແຕ່ຈັກປີສະ? ຈື່ບໍ່? ປີ 2024. 2024 ປີດຽວເນາະ. ໂອ້ ຢູ່ສູນປີໜຶ່ງ ແລ້ວບັດນີ້ອອກມາຢູ່ເຮືອນໂຕເອງບັດນີ້ ເຮືອນນັ້ນແມ່ເຖົ້າເນາະ. ມາຢູ່ນີ້ນີ້ໄດ້ຈັກມື້ຈັກເດືອນແລ້ວ? ຫາກະໄດ້ເດືອນດຽວ. ເດືອນດຽວ. ຮອດບໍ່ເດືອນ? ມາເດືອນ 5. ມາເດືອນ 5. ວັນທີຫຍັງມາເດືອນ 5? ບໍ່ຈື່ປານໃດ ເພາະວ່າບໍ່ໄດ້ເບິ່ງວັນທີ. ໂອ້ ມາເດືອນ 5 ນີ້ກໍເດືອນ 6. ຄືຈະມາຢູ່ນີ້ບັດນີ້ຢູ່ຜູ້ດຽວເລີຍ? ໂອ້ ບໍ່ຢ້ານບໍ່? ຢ້ານຢູ່. ເວົ້າດັງໆແດ່ເດີ ເພາະວ່າຢ້ານມັນບໍ່ໄດ້ຍິນສຽງເດີ. ເພາະວ່າຢ້ານອັນລະບ່າວບໍ່ມີໄມເດີ. ຢ້ານອັນ FC ເພື່ອພະຜູ້ໃຫຍ່ເພິ່ນບໍ່ໄດ້ຍິນຫັ້ນແຫຼະພີ່ນ້ອງເນາະ. ມາຢູ່ຜູ້ດຽວ ຟືນໄຟກໍມີຢູ່ບໍ່? ເຂົາລັກໄປແລ້ວ. ເອີ ເຂົາລັກຫຍັງໄປ? ດອກໄຟ. ດອກໄຟ. ໂອ້ ແຕ່ກີ້ກໍມີໄຟໃຕ້ຢູ່. ໂດຍ. ໂອ້ ໄຟເດ້ສະ ໄຟນີ້ຕໍ່ມານຳເພິ່ນບໍ່ ຄວນແນວໃດ? ຂອງເຮົາເອງ. ໄຟເຈົ້າເອງ. ໂດຍ. ນີ້ເຂົາຕໍ່ນຳເຮົາ. ໂອ້ ເຂົາຕໍ່ນຳເຈົ້າ. ໂດຍ. ໃຊ່ນະບ່າວ ຄືເຫັນ ອ້າຍຄືເຫັນສາຍໄຟຊະ ສາຍດຽວນີ້ ກັບສາຍດຳທາງໃນຫຼັງເຮືອນ. ມາຢູ່ນີ້ເດືອນໜຶ່ງແລ້ວ ກິນແລ້ວບໍ່ເຂົ້ານ້ຳມື້ນີ້? ມັນບໍ່ຢາກ. ບໍ່ຢາກ. ກິນແລ້ວຮາກ. ກິນແລ້ວຮາກ. ເອົາ ເປັນຫຍັງລະນະ? ບໍ່ຮູ້. ເປັນແຕ່ດົນແລ້ວບໍ່? ຫາກະເປັນຫວ່າງເຊົ້ານີ້. ຫາກະເປັນເຊົ້ານີ້. ໂອ້ ກິນເຂົ້າບໍ່ໄດ້ເລີຍ. ບໍ່ແມ່ນເຈົ້າໄຂ້ບໍ່? ອາຍຸ 14 ປີ ພີ່ນ້ອງເນາະ ຢູ່ເຮືອນຄົນດຽວ ພີ່ນ້ອງເອີຍ. ຄືດິນທີ່ເຈົ້າຢູ່ນີ້ເດ້ ສະເປັນດິນໃຜ? ດິນແມ່ເຖົ້າ. ດິນແມ່ເຖົ້າ. ໂອ້ ເວົ້າງ່າຍໆ ກໍດິນເຮືອນນີ້ເປັນຂອງພໍ່ເຖົ້າແມ່ເຖົ້າເບິດ. ໂອ້. ແມ່ນເບິດເລີຍບໍ່ນີ້ນະ ຄືຄັນຂົວ ເບິດເລີຍ ລົງລຸ່ມ. ອໍ ແລ້ວເບິ່ງເຮືອນນີ້ຄືຊິຫຼາຍປີແຮງ ເບິ່ງເຮືອນນີ້ເນາະ ຕັ້ງແຕ່ເຈົ້າຍັງນ້ອຍໆ ພຸ້ນບໍ່? ໄປຢູ່ສູນປີດຽວ ບໍ່ຈື່ເລີຍບໍ່ວ່າແມ່ເຖົ້ານີ້ເສຍປະມານຈັກປີ? ເພິ່ນເສຍປຶບແລ້ວເຈົ້າກໍໄປຢູ່ສູນເດັກກຳພ້າເລີຍ. ຢູ່ສູນເດັກກຳພ້າ 2024 ຂະໜາດຈະເພິ່ນເສຍຫວ່າງປີກາຍນີ້ບໍ່? ເສຍແຕ່ດົນແລ້ວ ເສຍຕັ້ງແຕ່ອາຍຸ 4 ປີ. ອ້າວ ເສຍແຕ່ 4 ປີ. ໂອ້ ແຕ່ວ່າເຈົ້າຫາກໍໄປຢູ່ສູນເດັກກຳພ້ານີ້ປີກາຍນີ້. ໂດຍ. ແຕ່ເອົາແຕ່ກີ້ຢູ່ນຳໃຜຊະ? ຢູ່ນຳຄົນອື່ນ. ຄົນອື່ນຫາໃຜລະ? ແມ່ລົດ. ແມ່ລົດ. ແມ່ລົດນີ້ຄືຄຸ້ນໆ ຊື່ນີ້ ບໍ່ແມ່ນອັນ ລາວ ເຮືອນລາວຢູ່ແຖວນີ້ນີ້ບໍ່? ໂດຍ. ແລ້ວລາວມີລູກຈັກຄົນ? ສີ່. ເຈົ້າຮູ້ເພິ່ນຢູ່ບໍ່ ຊື່ເພິ່ນແນວໃດ? ຊື່ລູກເພິ່ນນະ? ອ້າຍລິງ ອ້າຍລ່ອງ ອ້າຍເລ່ ໃໝ່. ໂອ້ ສະແດງວ່າເຈົ້າຢູ່ກັບເຮືອນແມ່ລົດນີ້ ເພິ່ນລ້ຽງເຈົ້າມາຕັ້ງແຕ່ແມ່ເຖົ້າເຈົ້າເສຍ. ໂອ້. ຄິດວ່າຄົນອື່ນຄົນໄກພຽງເນາະ ຄືແມ່ລົດທີ່ເຈົ້າລ້ຽງເຈົ້ານີ້ກັບລູກຂອງລາວເປັນໝູ່ກັນກັບອ້າຍລິງຫະ ໂທ ຜູ້ຊື່ລິງຫະ. ຕອນນັ້ນລາວເຮັດວຽກຢູ່ເຮືອນອ້າຍເລ່ ອ້າຍລິງກັບອ້າຍເລ່. ແມ່ນໆ ແຕ່ວ່າຫຼັງລາວເປັນຈົວ. ໂດຍ. ອ້າຍລິງເປັນໝູ່ກັນກັບອ້າຍນີ້ ແຕ່ວ່າດຽວນີ້ເພິ່ນນັ້ນພຸ້ນໄປເຮັດວຽກຢູ່ ພຸ້ນ ໄປໃສ ແຖວປາກຊ່ອງພຸ້ນບໍ່ດຽວນີ້? ເວົ້າງ່າຍໆ ກໍຄືເພິ່ນລ້ຽງຢູ່ນີ້ ແລ້ວບັດນີ້ເພິ່ນລ້ຽງບໍ່ໄຫວ ແລ້ວເພິ່ນນັ້ນເອົາເຈົ້າໄປສູນບໍ່? ໂອ້ ໂອ້ຍ ຄືຢູ່ນຳເພິ່ນຕັ້ງແຕ່ 4 ປີ. ລາວຮັບລ້ຽງແຕ່ຍັງນ້ອຍ ແຕ່ແມ່ເຖົ້າອັນນີ້ໄດ້ເອົາຄືນ ແຕ່ແມ່ລົດກໍສົ່ງມາ. ແຕ່ພໍໃຫຍ່ແລ້ວ ແມ່ເຖົ້າຕາຍເບິດແລ້ວ ໄປຢູ່ນຳເພິ່ນຄືເກົ່າ. ແລ້ວບັດນີ້ໄປຢູ່ສູນແລ້ວ ຈະຢູ່ບໍ່ໄດ້ບໍ່ ຄືວ່າແນວໃດ? ຢູ່ບໍ່ໄດ້ ເພາະວ່າມີຄົນລັງແກຫຼາຍ. ມີຄົນລັງແກ. ໂອ້ ໄປຢູ່ປີໜຶ່ງຫາບໍ່ມ່ວນເລີຍບໍ່ນາງ? ເປັນແນວໃດຄືວ່າຖືກຄົນລັງແກແບບໝູ່ລຸ້ນດຽວກັນນີ້ບໍ່? ຄົນບາງຄົນກໍ 23 24 ເຂົ້າໄປ. ຄົນ 23 24 ປີກໍມີ. ອໍ ແຕ່ວ່າເພິ່ນລັງແກແບບເພິ່ນຕີເພິ່ນຫຍັງນີ້ບໍ່? ເລົ່າໃຫ້ບ່າວຟັງດູ ເລົ່າໃຫ້ອ້າຍຟັງດູ. ບໍ່ຄ່ອຍຈື່ປານໃດ. ບໍ່ຈື່ປານໃດ. ຕອນໄປຢູ່ສູນກໍມີ ເຄີຍບໍ່ລະ ແບບວ່າມີຄົນຕີຄົນຫຍັງຫັ້ນນະ? ເຄີຍຢູ່. ກໍແລ້ວວ່າຢູ່ສູນນີ້ເພິ່ນຊິມີຄົນແບບວ່າ ຄອຍເບິ່ງແຍງເຮົາບໍ່ແມ່ນນະ? ເບິ່ງ ແຕ່ເຂົາເບິ່ງບໍ່ໄດ້ ເພາະວ່າຄົນທີ່ອັນນັ້ນກະມັນຫຼາຍ. ຄົນຫຼາຍ. ເວົ້າງ່າຍໆ ກໍເຈົ້າຖືກລັງແກຫຼາຍແລ້ວ ເຈົ້າອັນຢູ່ບໍ່ໄດ້ ແລ້ວຈະມາຢູ່ຜູ້ດຽວ ບັດນີ້ມາຢູ່ເຮືອນຜູ້ດຽວ ແລ້ວຕັດສິນໃຈເນາະ. ເຮືອນກະ ໂອ້ ເຮືອນກະໃກ້ຜີປ່າຊ້າຊ້ຳ ພີ່ນ້ອງເອີຍເນາະ. ບັດນີ້ເພິ່ນຢູ່ຄົນດຽວອີກ. ຕັ້ງແຕ່ມານອນຢູ່ນີ້ນີ້ ແຕ່ລະຄືນນີ້ ບໍ່ໄດ້ອັນນ່າບໍ່ ແບບວ່າມີຄົນມີຫຍັງເຂົ້າມາບໍ່? ມື້ຊືນນີ້ຫັ້ນມີຄົນເລາະລູກໄວ້. ມີຄົນເລາະ. ອໍ ແລະຕອນເຊົ້າຫັ້ນອອກບໍ່ໄດ້. ເບິ່ງພີ່ນ້ອງ ເຮືອນຊານເພິ່ນກະເນາະ ປະຕາງປະຕູກະ ປະຕູນີ້ລັອກໄດ້ຢູ່ບໍ່ທາງໃນກະ? ໄດ້. ທາງນີ້ເດ້ ກະສີ ສັງກະສີຕອກຊື່ບໍ່ນາງ? ເອົາສັງກະສີຕອກເອົາຊື່ໆເນາະ. ໂອ້ຍ ພີ່ນ້ອງເອີຍ ເບິ່ງເຮືອນຊານກະດອກຫັກເບິດແຫຼະພີ່ນ້ອງເນາະ. ໂອ້ ແປະໃກ້ກັນເລີຍກັບຜີປ່າຊ້າພີ່ນ້ອງເນາະ ນະ ຂ້າງກັນເລີຍ. ຮູ້ຢູ່ບໍ່ຊື່ນ້າບ່າວ? ຊື່ອ້າຍນີ້ ອ້າຍຊື່ອັນ ພັດໄຊເດີ ຊື່ໄຊ. ຢ້ານບໍ່? ບໍ່ຢ້ານປານໃດ. ບໍ່ຢ້ານປານໃດ. ຄືວ່າອັນເຫັນອັນລຸງສອງຄົນມາຫາຫັ້ນເດ້ສະ ວານຊືນນີ້ຫາ ຢ້ານເພິ່ນຢູ່ບໍ່? ຮະ? ແຕ່ວ່າຕອນມາຕອນທຳອິດຫັກຢາກຊິຢ້ານແດ່ໜ້ອຍໜຶ່ງ. ຮູ້ບໍ່ວ່າເພິ່ນເປັນໃຜ? ຮູ້. ຮະ? ຮູ້. ຮູ້. ໃຜ? ບ່າວຍາວ ແລ້ວກໍບ່າວຕູນ. ໂອ້ ບ່າວຍາວ ບ່າວຕູນເຂົ້າມາຫາແລ້ວ. ໂດຍ ກັບບ່າວລີ. ໂອ້ ແລກໆເລີຍໃຜເຂົ້າມາຫາ? ຮະ? ລຸງເຮີມ. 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 ອໍ ສະແດງວ່າຈື່ຢູ່ຊັ້ນເນາະ. ເພິ່ນເຂົ້າມາຫາແຕ່ຫຼາຍມື້ແລ້ວບໍ່? ສາມມື້ສີ່ມື້ແລ້ວ. ວານນີ້ກໍມີຄົນເຂົ້າມາຫາຢູ່ບໍ່? ວານນີ້ບ່າວລີກັບບ່າວຍາວ ແລ້ວກໍບ່າວຕູນ. ອໍ ເຂົ້າມາເນາະ. ໃຊ້ໄຂໃຫ້ເບິ່ງດູ ບ່ອນເຈົ້ານອນນະ ເປັນແນວໃດນາງ? ບ່ອນຢູ່ບ່ອນນອນເຈົ້າ. ເບິ່ງພີ່ນ້ອງເນາະ ຂໍອະນຸຍາດເດີລະເດີ. ໂອ້ ເພິ່ນຍັງບໍ່ໄດ້ມີຫຍັງເລີຍບໍ່ນີ້? ເບິ່ງ ເຂົ້ານ້ຳເຈົ້າກິນຢູ່ໃສຊະ? ກິນໝີ່. ມື້ນີ້ຫາກິນໝີ່. ໂດຍ ແຕ່ມັນບໍ່ຢາກກິນ ປາກນ້ຳ. ເບິ່ງແປັບໜຶ່ງພີ່ນ້ອງເນາະ ຂໍອະນຸຍາດເດີ. ນອນຢູ່ນີ້ເລີຍ. ໂດຍ ເສື່ອ ມີເສື່ອອັນໜຶ່ງບໍ່? ເສື່ອກັບຜ້າຫົ່ມອັນດຽວ. ໂອ້ຍ ພີ່ນ້ອງເອີຍ ເບິ່ງເດີ ບ່ອນຢູ່ບ່ອນນອນເພິ່ນເນາະ ຖ້ວຍບ່ວງພ້ອມ. ເຂົ້າ ໃຜເອົາມາໃຫ້ເຂົ້າ? ແມ່ລົດ. ແມ່ລົດ. ໂອ້ ນີ້ພີ່ນ້ອງເອີຍ ໝໍ້ແຫກແຕ່ກະໂປະ ຖ້ວຍບ່ວງເພິ່ນ ຖ້ວຍບ່ວງມາໃຫ້ເບິດບໍ່? ໂດຍ. ແຕ່ວ່າໄຟນີ້ມີໄຟເນາະ ນີ້ ເວລາຝົນຕົກນີ້ບໍ່ໄດ້ຮົ່ວບໍ່? ບໍ່ຮົ່ວ. ຍັງດີແຕ່ວ່າຝົນຕົກມັນບໍ່ຮົ່ວ. ໄປ ອອກມານອກພີ້ກ່ອນຊະນາງ. ນ້ຳໃນເດ້ສາ ໃຊ້ຢູ່ໃສ ນ້ຳອີ່ສັງ? ຢູ່ເຮືອນປ້າໂອ. ຢູ່ເຮືອນປ້າ. ໂອ້. ນັ່ງລົມກັນກ່ອນຈັກໜ້ອຍໜຶ່ງເນາະ. ນ້ຳໃນນີ້ໃຊ້ຢູ່ເຮືອນປ້າໂອ. ຄົນເຮືອນປ້າຈະເບິດບໍ່ແຖວນີ້ນີ້? ເປັນຮູ້ຈັກກັນຊື່ ໆ. ໂອ້ ໄດ້ໄປຂໍໃຊ້ນຳເພິ່ນ. ແລ້ວວ່າເຈົ້າເອີ້ນປ້າ. ຄືອັນແມ່ລົດນີ້ເພິ່ນຮັບລ້ຽງເຈົ້າຕັ້ງແຕ່ຍັງນ້ອຍໆເນາະ. ຈົນເຈົ້າອັນອາຍຸ 12 13 ປີບໍ່ເນາະ ປີກາຍນີ້ກໍປະມານ 13 ເນາະ 13 ປີແລ້ວ ບັດນີ້ເພິ່ນສົ່ງໃຫ້ເຈົ້າອັນໄປຢູ່ສູນ. ເອົາ ນ້ອງປັນໄຊຮູ້ຈັກກັນກັບເພິ່ນຢູ່ພີ່ນ້ອງເນາະ ຄືແມ່ລົດນີ້ກະເປັນຮູ້ຈັກກັບລູກຊາຍເພິ່ນພີ່ນ້ອງເອີຍ. ຕອນຍັງນ້ອຍນ້ອງປັນໄຊກໍເຄີຍໄປຫຼິ້ນຢູ່ເຮືອນເພິ່ນຢູ່ແຖວນີ້ແຫຼະເນາະ ເຮືອນເພິ່ນນີ້ກໍບໍ່ໄດ້ໄກກັນດອກກັບເຮືອນເຈົ້ານີ້ເນາະ. ບໍ່ໄກກັນປານໃດພີ່ນ້ອງເອີຍ ຂີ່ໄປຕາມທາງນີ້ກໍຊິມີທາງລ້ຽວລົງເນາະ. ເຂົ້າກໍຍັງບໍ່ໄດ້ກິນເລີຍມື້ນີ້. ມັນບໍ່ຢາກ. ໂອ້ ກິນແລ້ວຮາກອອກວ່າ. ບໍ່ແມ່ນຈະເປັນໄຂ້ເປັນຫຍັງບໍ່? ບໍ່ໄດ້ເປັນເມື່ອຍໆບໍ່ຊັ້ນນີ້? ມັນເມື່ອຍ ເມື່ອຍເບິດມື້ເລີຍ. ເມື່ອຍເບິດມື້ເລີຍ. ໂອ້ ເມື່ອຍໄດ້ເມື່ອຍອັນ ຄືໃນກະຕົນກະໂຕນີ້ບໍ່? ບໍ່ໄດ້ເຈັບຫົວຫຍັງບໍ່ຊະ? ເວລາຍ່າງຢາກລົ້ມ. ຍ່າງແລ້ວຢາກລົ້ມ. ສະແດງວ່າເບິ່ງຄືຊິບໍ່ສະບາຍຊັ້ນ. ຂອງກິນມີສັງກໍມີຢູ່ບໍ່ຊະ? ມີຢູ່. ອໍ. ເຂົ້າ ຄະແນນມັນນັ້ນແຫຼະ ເຈົ້າໜຶ້ງກິນເອງບໍ່ເຂົ້າໄປຈັ່ງອະ? ດຽວນີ້ບໍ່ໄດ້ຄ່ອຍໜຶ້ງ ເພາະວ່າມັນບໍ່ຢາກປານໃດ. ອໍ ມາຢູ່ເດືອນໜຶ່ງນີ້ ເຮັດຢູ່ເຮັດກິນ ເວລາເຮັດກິນນະ ເຮັດກິນເອງບໍ່? ບາງເທື່ອກໍບໍ່ໄດ້ເຮັດ. ເອົ້າ ຈັກມື້ໜຶ່ງອະ ເຈົ້າກິນເຂົ້າຈັກຄາບ? ບໍ່ໄດ້ກິນສາມມື້ແລ້ວ. ບໍ່ໄດ້ກິນເຂົ້າສາມມື້? ມັນບໍ່ຢາກ. ອໍ ກິນຫຍັງຊະ? ບໍ່ໄດ້ກິນຫຍັງ. ບໍ່ໄດ້ກິນຫຍັງເລີຍ. ເອົ້າ ຄືວ່າຊິຢູ່ໄດ້ຊະ? ແຕ່ວ່າເປັນນຳເຈົ້າບໍ່ກິນເຂົ້ານີ້ ບໍ່ຈັກມັນຈັ່ງເມື່ອຍຍ່າງກໍຊິລົ້ມ. ວາງໄດ້ ບໍ່ກິນເຂົ້າກິນນ້ຳ ອັນຕະລາຍເດ້ນາງເອີຍ. ແຕ່ໃນທ້ອງມັນອອກຮ້ອນອອກລົນຄືໄຟ. ໃນທ້ອງຫະ? ແຕ່ລະຢູ່ບໍ່ໄດ້. ເອົາ ພີ່ນ້ອງເນາະ ເບິ່ງບ່າວເອົານົມໃຫ້ກ່ອນເນາະ. ປຶບ ໂອ້ ທາງອ້າຍເພິ່ນກະ ໂທ້ ພີ່ນ້ອງເນາະ. ໂອ້ ເຂົ້າພີ່ຊາຍ ເຂົ້າພີ່ຊາຍ. ມາ ໂອ້ ວ່າມາຫາເຊົ້າແທ້. ໂດຍ ຫາກໍມາຮອດຫວ່າງໜຶ່ງນີ້ ນີ້ກະ ໂດຍ. ມາທາງໃດອ້າຍ? ສະບາຍດີເດີ. ສະບາຍດີ. ໂດຍ. ທາງມາຫາຜູ້ສາວບໍ່? ມາຢ້ຽມເບິ່ງເພິ່ນນີ້ແຫຼະ ຄືເຫັນໃນຊ່ອງຂອງອ້າຍຫັ້ນແຫຼະ ຄືວ່າຢູ່ຜູ້ດຽວວ່າ. ຜູ້ດຽວດີນະເນາະ. ເປັນຈັ່ງໃດບັດນີ້? ມາ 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 ເອົາ ຖ່າຍກ່ອນ ມາ ທາງນ້ອງເພິ່ນມາຫາເນາະ. ໂດຍ ສະບາຍດີ. ຫາກໍອອກມາແຕ່ເຮືອນບໍ່ນີ້ອ້າຍ? ແມ່ນ. ກະສ່ອງວ່າຢູ່ເຮືອນທີ່ນີ້ແຫຼະ ກະຕື່ນພີ່ນ້ອງເອີຍ ຕົງນີ້ແຫຼະ. ໂດຍ. ແລ້ວເພິ່ນກໍໄດ້ບໍ່ຕື່ນເນາະ. ເອົາ ສະພີ່ນ້ອງ ດຽວໃຫ້ທາງອ້າຍເພິ່ນຂຶ້ນໄປຫາທາງນ້ອງເພິ່ນຕໍ່ຊະ. ໂດຍ ແລ້ວ ແລ້ວ ພໍດີແລ້ວເລີຍ. ໂດຍ ສະບາຍດີພີ່ນ້ອງເນາະ. ເອົານົມໃຫ້ນ້ອງເພິ່ນກ່ອນ. ຖາມ ເລີ່ມຖາມບໍ່ຕູນເນາະ ເປັນໄດ້ຄືວ່າໄຂ້ໄຫວບໍ່? ເລື້ອຍໆ. ອ່ະ ນາງ ເອົາໄວ້ກິນເດີ. ປຶບ ໂດຍ ເອົາ ພີ່ນ້ອງເນາະ ກໍໃຫ້ທາງອ້າຍເພິ່ນເຂົ້າມາຖ່າຍຕໍ່ບັດນີ້ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ສະພາບເຮືອນຊານເພິ່ນກໍໄດ້ພີ່ນ້ອງເນາະ. ຢູ່ຜູ້ດຽວພີ່ນ້ອງເອີຍ ນ້ອງພາໄຊກໍເຂົ້າມາຄັ້ງແລກເນາະພີ່ນ້ອງເນາະ. ເອົາ ໂອເຄເດີຊະພີ່ນ້ອງເດີເນາະ ສຳລັບຄລິບນີ້ກໍທາງນ້ອງພາໄຊກໍເຂົ້າມາຢ້ຽມຢາມທາງນ້ອງໃບເຕີຍເພິ່ນພີ່ນ້ອງເນາະ. ກໍໜັກພໍສົມຄວນຢູ່ພີ່ນ້ອງເນາະ ເບິ່ງແລ້ວກໍໄດ້ຕົນຢູ່ພີ່ນ້ອງເນາະ. ໂອ້ ໄດ້ ສະພາບເຮືອນເພິ່ນເນາະເນາະ. ເອົາ ໂອເຄຊະພີ່ນ້ອງເນາະ ຄລິບນີ້ກໍຄືຊິປະມານນີ້ແຫຼະເນາະ. ຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດເນາະພີ່ນ້ອງເນາະ ຢາກຊ່ອຍເຫຼືອທາງນ້ອງໃບເຕີຍເພິ່ນພີ່ນ້ອງເນາະ ກໍຕິດຕໍ່ຫານ້ອງທາງພັດໄຊໄດ້ພີ່ນ້ອງເນາະ. ນ້ອງພັດໄຊກໍຍິນດີເປັນສະພານບຸນໃຫ້ພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານເນາະພີ່ນ້ອງເນາະ. ກໍເປັນອີກໜຶ່ງເຄສທີ່ໜ້າສົງສານພີ່ນ້ອງເນາະ. ໜັກພໍສົມຄວນພີ່ນ້ອງ ເຮືອນຊານລາວກໍໄດ້ ເບິດຄຳຊິເວົ້າ ນ້ອງພາໄຊກໍໄດ້ພີ່ນ້ອງ. ເອົາ ໂອເຄພີ່ນ້ອງ ສຸດທ້າຍນີ້ກໍຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ. ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາຊົມຄລິບນ້ອງພາໄຊຈົນຈົບເນາະພີ່ນ້ອງເນາະ. ໂດຍ ສຳລັບຄລິບນີ້ຂໍລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.